ໄດ້ ເຈລະຈາໄດ້ ແລກກັນໄດ້. ເຂົາຄິດຈັ່ງຊັ້ນ ເຂົາຄິດແບບເອົາໃຫ້ ຍື່ນໝູຍື່ນແມວກັນໄດ້ ເຂົາກໍເຮັດ. ແຕ່ຖ້າມັນບໍ່ໄດ້ເດ ເວົ້າແນວໃດກໍບໍ່ໄດ້ ເວົ້າແນວໃດກໍບໍ່ເອົາ ເວົ້າແນວໃດກໍບໍ່ຟັງ ກະຕົບກະແຕ້ຫູ. ເຫັນບໍ່? ການເມືອງໂດນັລ ທຣຳ ມີເທົ່ານີ້ງ່າຍໆ. ມີບາງຄົນກໍເວົ້າ ທຣຳເປັນບ້າ ທຣຳຈັ່ງຊັ້ນຈັ່ງຊີ້. ໂອ້ຍ ເປັນບ້າ ເຂົາຊິໄດ້ມາເປັນປະທານາທິບໍດີບໍ່ເດ? ທຣຳຈະກອບກູ້ເສດຖະກິດອາເມລິກາ ແລະ ກຳລັງປົກປ້ອງຄົນອາເມລິກາ. ແມ່ນ ບໍ່ໄດ້ ຄົນອາເມລິກາບໍ່ໄດ້ໝາຍຄວາມວ່າເຈົ້າຈະເປັນຜິວດຳ ຜິວຂາວ ຜິວເຫຼືອງ ບໍ່ແມ່ນເດ້. ໝາຍຄວາມວ່າຄົນໃດເປັນອາເມລິກາທີ່ຊື່ສັດຕໍ່ອາເມລິກາຫັ້ນນະ ທີ່ຍົກມືສາບານວ່າຂ້ອຍຈະເປັນຄົນອາເມລິການະ ອັນນັ້ນເຂົາຈະປົກປ້ອງ citizen. ສະບາຍດີມາມ່າ ເຂົາຈະປົກປ້ອງ citizen ເຊື້ອຊາດເຜົ່າພັນຂອງເຂົາ. ແຕ່ວ່າແນ່ນອນເຂົາກໍເປັນຄົນຂາວ ກໍຄືຄົນຈີນນີ້ແຫຼະ ມັນມັກອາເມລິກາບໍ່? ມັນຢາກໃຫ້ພົນເມືອງອາເມລິກາໄປຢູ່ປະເທດມັນບໍ່? ບໍ່. ຈີນແຮ່ງ racist ມັນບໍ່ຢາກໃຫ້ຄົນດຳໄປເອົາລູກເກີດເປັນດຳມາໃນປະເທດຈີນເຕັມບ້ານເຕັມເມືອງ ມັນບໍ່ຢາກໄດ້ເດ້. ບັກຈີນບໍ່ຢາກໄດ້ເດ້. ບັກຈີນແຮ່ງສັນຊາດ ແຮ່ງ racist ກວ່າໝູ່ໝົດ. ມັນບໍ່ເອົາເດ້. ມັນບໍ່ເອົາຊາດຕ່າງ ອັນນັ້ນ ຜິວດຳນີ້ໄປປະສົມພັນຂອງມັນ ທີ່ໃຫ້ເກີດມາເປັນດຳເບິດປະເທດນີ້ ມັນບໍ່ໃຫ້ເດ້. ມີແຕ່ຄົນອາເມລິການີ້ ເຂົາບໍ່ໄດ້ເລືອກດຳເລືອກຂາວນະ ແມ່ນບໍ່? ດາລາໂດ່ງດັງກັບຄົນດຳກໍບໍ່ໄດ້ອຶດໄດ້ຢາກ, ນັກມວຍດຳກໍບໍ່ໄດ້ຢາກ, ເຊເລັບດຳກໍບໍ່ໄດ້ຢາກ, ປະທານາທິບໍດີກໍມີຮອດຄົນດຳ. ຖາມວ່າເມືອງຈີນມີປະທານາທິບໍດີຄົນດຳບໍ່? ຮະ? ຖາມເບິ່ງ ມີບໍ່ຄົນດຳເມືອງຈີນ? ປະທານາທິບໍດີຄົນດຳມີບໍ່ເມືອງຈີນ? ປະເທດໃຫຍ່ຮອດພັນກວ່າລ້ານປານນັ້ນ. ແນ່ ຕ້ອງເບິ່ງຢູ່ບ່ອນນີ້, ເຮົາມາເບິ່ງຢູ່ບ່ອນນີ້ ບໍ່ຕ້ອງເບິ່ງແນວອື່ນ. ນີ້ແຫຼະ ເອົາລະ ເລື່ອງໂຕນີ້ອະທິບາຍຄັກແລ້ວເນາະ ເພາະບໍ່ໃຫ້ເຂົ້າໃຈຜິດກັນເທື່ອໜ້າ ແລະ ເຮົາຈະບໍ່ຮູ້ຈັກວ່າເປົ້າໝາຍຂອງຂ້າພະເຈົ້າແມ່ນຫຍັງ. ເປົ້າໝາຍຂອງຂ້າພະເຈົ້າແມ່ນພັກໃດກະຢ່າ ການເມືອງໃດກໍຕາມ ບໍ່ກ່ຽວກັບເຮົາເລີຍ. ເຮົາເວົ້າເພື່ອຕ້ອງການຄວາມຊ່ວຍເຫຼືອ, ເຮົາຕ້ອງເວົ້າເພື່ອຕ້ອງການການປ່ຽນແປງ ແລະ ເຈົ້າຮູ້ຈັກຈຸດໝາຍປາຍທາງຄັກແນ່ແລ້ວ. ເຮົາບໍ່ໄດ້ມາຫຼິ້ນການເມືອງພາຍໃນອາເມລິກາ, ເຮົາບໍ່ໄດ້ມາຫຼິ້ນການເມືອງພາຍໃນຝຣັ່ງເສດ. ເຈົ້າຈະໂປຣ ໃນຝຣັ່ງເສດ ເຈົ້າຊິໂປຣເລີເປນບໍ່? ເຈົ້າຊິໂປຣເມລັງຊົງບໍ່? ບັກເມລັງໂກລີນັ້ນນະ ຂ້າພະເຈົ້າບໍ່ມັກມັນຢູ່ແລ້ວ. ມັນເວົ້າດີແນວນັ້ນແນວນີ້ ແຕ່ວ່າພາກປະຕິບັດມັນບໍ່ໄດ້ເດ້ແນວນັ້ນ. ເລື່ອງເວົ້ານີ້ເກັ່ງສຸດ ໃຜສູ້ມັນບໍ່ໄດ້ ບັກປາກໃຫຍ່. ຂ້າພະເຈົ້າຮ້ອງວ່າບັກຣັງເກີນ. ເຫັນບໍ່? ອີນາຍເລີເປນ ຕັ້ງແຕ່ພໍ່ມັນພຸ້ນ ຂ້າພະເຈົ້າບໍ່ມັກ. ລູກມັນກໍແລ່ນນຳກົ້ນຣັດເຊຍ ຕັ້ງແຕ່ເຂົາເປັນຄອມມິວນິດ ມັນກໍແລ່ນນຳຢູ່ຕະຫຼອດພວກນີ້ນະ. ເລີເປນໄປທຳທຸລະກິດຢູ່ຣັດເຊຍ ຢູ່ໂຊວຽດຕັ້ງແຕ່ກ່ອນພຸ້ນ. ມັນວ່າມັນເປັນຂວາ ແຕ່ຂ້າພະເຈົ້າວ່າມັນບໍ່ແມ່ນຂວາ ມັນແມ່ນເລຍດາກພວກຣັດເຊຍລະຈົບ. ເຫັນບໍ່ລະ? ອີນາຍເລີເປນກໍໄດ້. ຄັນວ່າຫຼິ້ນການເມືອງກໍໄປເອົາເງິນຂອງຣັດເຊຍພຸ້ນມາຫຼິ້ນ ມັນບໍ່ໄດ້. ໝາຍຄວາມວ່າເປັນນັ້ນ ເຂົາຮ້ອງວ່າແມ່ນຫຍັງ? ເປັນທໍລະລາດ ແມ່ນເປັນອີ່ຫຍັງເກາະ? ເປັນນັ້ນນະ ມັນຄ້າຍວ່າຂາຍຊາດນັ້ນແຫຼະວະ. ທີ່ໄປເອົາເງິນພວກຜູ້ອື່ນມາເຮັດການເມືອງຫັ້ນນະ. ອັນນີ້ຂ້າພະເຈົ້າເວົ້ານີ້ ມັນຈະບໍ່ໄດ້ເກງໃຈຄົນແບບນັ້ນແຫຼະ. ຂ້າພະເຈົ້າເວົ້າບໍ່ເກງໃຈ. ມີລາງຄົນກໍຍັງເວົ້າ ໝູ່ຂ້າພະເຈົ້ານີ້ ບໍ່ຢ້ານລາວແດງຂ້າບໍ່ ວ່າຊັ້ນ. ແຕ່ວ່າຄັນຕອບໄປມັນກໍຊິບໍ່ມີປະໂຫຍດຕິ. ເຈົ້າບໍ່ຂ້າຫຼືບໍ່ຂ້າ ເຈົ້າກໍຊິຕາຍຢູ່ຄືເກົ່າຫັ້ນແຫຼະ. ຂ້າພະເຈົ້າກໍລອດຕາຍມາຈາກມືພວກມັນຫັ້ນແຫຼະ ຈັ່ງຄ່ອຍເວົ້າໄດ້ນີ້ເນາະ. ເອົາລະ ຈະເຂົ້າໃນປະເດັນວ່າ ຖ້າຣັດເຊຍລົ້ມສະຫຼາຍ ເປັນຫຍັງຈັ່ງເວົ້າຈັ່ງຊັ້ນ? ໃນຕອນນີ້ທະນາຄານຣັດເຊຍທັງສອງທະນາຄານ ຂ້າພະເຈົ້າຈື່ຊື່ທະນາຄານບໍ່ໄດ້ເນາະ, ກະຊວງການຄັງ ທັງສອງກະຊວງການຄັງ ຮັບຮອງແລ້ວວ່າຣັດເຊຍລົ້ມສະຫຼາຍແນ່ໆ ເບິດແລ້ວ ເງິນບໍ່ມີແລ້ວ ເດຟິຊິດແລ້ວ ຂາດດຸນການເງິນແລ້ວ ບໍ່ມີເງິນແລ້ວ. ເປັນຫຍັງຈະເປັນຈັ່ງຊັ້ນ? ປະເທດທີ່ຮັ່ງມີທີ່ສຸດ ປະເທດທີ່ແຂງແຮງ ມີດ້ວຍແກັສ ມີດ້ວຍຄວາມຮັ່ງມີ ຄືກັບປະເທດລາວເຮົາ ມີເບິດທຸກຢ່າງແຕ່ທຸກຈົນນີ້ນະ ນັ່ງກອງເງິນກອງທອງແຕ່ຄົນຕ້ອງຈົນ. ປະເທດຣວນດາ ປະເທດໄຊເຢຣັວ ປະເທດອັນນັ້ນ ຊາເອຍນີ້ນະ ນັ່ງກອງເງິນກອງທອງ ນັ່ງເພັດນັ່ງພອຍ ແຕ່ປະຊາຊົນຈົນ ແລະ ເກີດສົງຄາມລ້າງຜານກັນມາຢູ່ຕະຫຼອດ ກໍແບບລາວ. ປະເທດລາວເປັນຫຍັງເປັນຈັ່ງຊັ້ນ? ຄົນລາວເປັນຫຍັງມາຕ້ານຄົນລາວ? ຄົນລາວເປັນຫຍັງຊັງຄົນລາວ? ຄົນລາວເປັນຫຍັງກຽດຄົນລາວ? ແລະ ເປັນຫຍັງແລ່ນໄປດົມຕົດ ແລ່ນໄປດົມກົ້ນຄົນຫວຽດນາມ ແລ່ນໄປດົມກົ້ນຄົນຈີນ ແລ່ນໄປດົມກົ້ນຄົນຣັດເຊຍວ່າເປັນຜູ້ດີ ໄປຍ້ອງຍໍປໍປັ້ນ? ລາວເຮົາດ້ວຍກັນຄືບໍ່ເຫັນດີຈັກອັນ ເຮັດຫຍັງກໍບໍ່ດີ. ອັນນີ້ຄົນລາວທັງໝົດທຸກຄົນທີ່ຟັງຢູ່ນີ້ນະ ເປັນຫຍັງບໍ່ນິຍົມຊົມຊອບກັນແດ່? ເປັນຫຍັງບໍ່ສະໜັບສະໜູນກັນແດ່? ເວົ້າຖືກກໍບໍ່ເອົາ ເວົ້າຜິດກໍບໍ່ເອົາ ບໍ່ເຫັນດີເຫັນງາມນຳຈັກອັນເລີຍ. ອັນນີ້ແມ່ນນິໄສຄົນລາວ. ນີ້ແຫຼະ ແມ່ນ ອາຍອອນວ່າຄົນໄທຊອບພວກເຈັກ ໄດ້ແຕ່ຢາບ້າ ເຈັກລູກຫຼານບ້ານຢູ່ຄະ. ແມ່ນແລ້ວຄະລຸງ ແມ່ນ ຄົນເຈັກແມ່ນລູກຫຼານໃນຕອນນີ້ ຄອບງຳເບິດທຸກດ້ານເລີຍ. ອັນນີ້ດຽວຊິເວົ້າເລື່ອງເຈັກ ຊິເວົ້າເລື່ອງເຈັກໃນຕອນນີ້ ມັນເປັນອັນຕະລາຍຂັ້ນໃດນັ້ນ ທ່ານຈະຮູ້. ອາເມລິກາເຂົາຮູ້ກ່ອນແລ້ວ ເຂົາສຸດແຕ່ໂອບອ້ອມເອົາເຈັກ ເຂົາສຸດແຕ່ວ່າໄປໃຫ້ເຮັດວຽກກັບເຈັກ ຄ້າຂາຍກັບເຈັກ ໄປລົງທຶນກັບເຈັກ. ອາເມລິກາການເມືອງຂອງເຂົາແຕ່ກີ້ເປັນມິດກັບເຈັກ. ໃນຕອນນີ້ເຂົາຕ້ານເຈັກຍ້ອນຫຍັງ? ເພາະວ່າເຈັກເຮັດໃຫ້ເຂົາເຈັບ. ເຫັນບໍ່? ບໍ່ຈັກອີລອນ ມັສ ບໍ່ຈັກພໍ່ຄ້ານາຍທຶນ. ໃນຕອນນີ້ ເຮົາຕ້ອງເບິ່ງ ເຮົາຕ້ອງເບິ່ງຕົວນີ້ແຫຼະ. ໃຫ້ພີ່ນ້ອງເຮົາສຶກສາ. ໃນຕອນນີ້ ສະພາບການໃນຣັດເຊຍ ຂ້າພະເຈົ້າຕໍ່ຕົວນີ້ກ່ອນເນາະ ຈະມາເວົ້າເລື່ອງອາເມລິກາ ເວົ້າເລື່ອງເຈັກ ເວົ້າເລື່ອງພຶດຕິກຳຂອງແຕ່ລະພັກການເມືອງຫັ້ນນະ. ໃຫ້ເຮົາຄິດເບິ່ງວ່າ ອາເມລິການີ້ ເຂົາເຮັດໃຫ້ ສະໄໝໄບເດັນຫັ້ນ ເປັນການເມືອງບໍ່ມັກຣັດເຊຍບໍ? ບໍ່ມັກຢູ່ ເພາະວ່າຕັ້ງແຕ່ໂອບາມາພຸ້ນ ປູຕິນກໍດູຖູກໂອບາມາຢູ່ແລ້ວ ພວກເດໂມແຄຣັດເນາະ. ສ່ວນທຣຳນີ້ມີການພົວພັນກັບປູຕິນສ່ວນຕົວ ແຕ່ການເມືອງພາຍໃນຂອງອາເມລິກາ ມັນກໍເປັນອີກເລື່ອງໜຶ່ງ ແຕ່ສ່ວນຕົວກໍເປັນສ່ວນຕົວ ເພາະວ່າທຣຳກໍເປັນນັກພໍ່ຄ້າ ໄປລົງທຶນຢູ່ໃນປະເທດຣັດເຊຍ ມີໂຮງແຮມ ມີທຣຳທາວເວີຢູ່ໃນມອສກູ ເຫັນບໍ່? ແຕ່ວ່າຖາມວ່າທຣຳທາວເວີນັ້ນ ອາເມລິກາງໍ້ບໍ່ ຖ້າເຈົ້າຊິໄປຍຶດເອົາຂອງເຂົາ? ທຣຳກໍບໍ່ໄດ້ງໍ້ຄືກັນ ເຫັນບໍ່? ທຣຳບໍ່ໄດ້ງໍ້ເດ້ ລາວຈັ່ງເອົາບາດນີ້ ເອົາແບບນີ້ນະ. ແລະຕອນນີ້ໃນເມື່ອທຣຳຍຶກຍັກແບບນີ້ນະ ໝົດຄວາມອົດທົນແລ້ວ ອົດທົນຍື່ນມືໄປໃຫ້ ເອົາໃຈໄປໃຫ້ ໄປຕັ້ງຫຼາຍລອບ. ຂ້າພະເຈົ້າຍັງວ່າທຣຳນີ້ອົດທົນທີ່ສຸດເດ້. ສ່ຳວ່າໄປໜ້ຽວໄປວອນ ສົ່ງຫຍັງ? ສົ່ງບິດກອບ ສົ່ງລັດຖະມົນຕີຕ່າງປະເທດ ໄປພົບກັບທຣຳ ສົ່ງຮອງປະທານາທິບໍດີໄປພົບກັບອັນຄະນະຂອງປູຕິນນີ້ນັ້ນ ກໍບໍ່ເກີດຜົນ ມີແຕ່ລໍ້ຫຼອກ ຍ້າຍໄປເລື້ອຍໆ. ສະບາຍດີສົມພອນ ຍ້າຍໄປເລື້ອຍໆ ແກ່ໄປເລື້ອຍໆ. ຫຼັງຈາກເວົ້າກັນແລ້ວກໍຍິງລະເບີດໃສ່ຢູເຄຣນ. ໃຜຊິຕາຍໃຜຊິຍັງບໍ່ກ່ຽວ ຕ້ອງຍອມ ຕ້ອງຢູ່ ຕ້ອງຢູ່ ຕ້ອງຂຶ້ນກັບຣັດເຊຍ ເຫັນບໍ່? ຈົນກວ່າເບິດຄວາມອົດທົນຂອງຕາທຣຳນີ້ ແລະຈົນກວ່າຢູເຄຣນນີ້ຄິດຫາທາງອອກ ຈົນກວ່າຢູເຄຣນນີ້ ແກ້ໄຂຕົວເອງໄດ້ ທ່າທີດີຂຶ້ນ ເຮັດລະເບີດຟລາມິງໂກເປັນ ເຮັດມິໂຊນະ ເຮັດຈະຫຼວດນະ ເຮັດປລານີເຊຍ ແລ້ວກໍລົບໃນແນວໜ້າ ໄດ້ໄຊຊະນະ ທະຫານຣັດເຊຍອ່ອນແອລົງ. ລົມມັນມາຂ້າງນີ້ເດ້ ບາດນີ້ມາຂ້າງເຊເລັນສກີ ຈາກວ່າໂນຄາດຫັ້ນນະ ຈາກວ່າບໍ່ມີໄພ້ ບໍ່ມີໃບ ບໍ່ມີໃບຕໍ່ລອງແລ້ວ ເຈົ້າຊິເອົາຫຍັງໄປຕໍ່ລອງເຂົານັ້ນ? ບາດນີ້ມັນມີເດ້ ບາດນີ້ ໂດນັລ ທຣຳ ຕັດສິນໃຈກັບລຳ 360 ອົງສາ ໜູນຊະ ແທນທີ່ຈະໄປຕໍ່ລອງໃຫ້ປູຕິນຢຸດສົງຄາມຫັ້ນນະ ແລ້ວຢູເຄຣນເສຍປຽບຫັ້ນນະ. ນີ້ແຫຼະ ດຽວນີ້ ໃນເມື່ອອາເມລິກາ ລົມຂອງອາເມລິກາໜູນກ້ອງຫັ້ນນະ ຕິດປີກໃຫ້ ເໝືອນດັ່ງແຫຼວນີ້ໄດ້ລົມພາຍຸມາຊ່ອຍໃນການບິນ. ລົມມາຕິດປີກ ກໍມີແຕ່ຜຶງປີກໄວ້ຊື່ໆ ກໍແລ່ໄປໂລດ ເດັ່ງໄປທາງໜ້າໄດ້ໂລດ ເພາະຕິດລົມ ລົມຕິດປີກ. ເໝືອນດັ່ງລົມຕິດປີກ ເຊເລັນສກີໄດ້ລົມຕິດປີກ ທີ່ໂດນັລ ທຣຳ ການສະໜັບສະໜູນ. ຫຼັງຈາກປະຊຸມນິວຢອກແລ້ວ ແຮງຄັກບາດນີ້ ຜ່ານມາ 2 ວັນແລ້ວ ແລະຕອນນີ້ຂ່າວອອກມາແຕ່ລະຂ່າວນີ້ນະ ຣັດເຊຍຈະລົ້ມສະຫຼາຍ. ເປັນຫຍັງຈຶ່ງຈະລົ້ມສະຫຼາຍ? ເຊເລັນສກີສົ່ງຈະຫຼວດຟລາມິງໂກໄປຖະຫຼົ່ມທ່າເຮືອ, ທ່ານ້ຳມັນ, ທໍ່ແກັສ, ກະຊວງທະບວງກົມ ຢູ່ຫ່າງໄກປານໃດກໍໄປເຖິງເບິດ, ທຳລາຍໄດ້ເບິດ. ຣັດເຊຍເປັນວຸ້ນເປັນວາຍ, ບໍ່ໄດ້ຫຼັບບໍ່ໄດ້ນອນ, ປະຊາຊົນຂາດຄວາມເຊື່ອໝັ້ນ. ໂດນັລ ທຣຳ ບີບທາງດ້ານເສດຖະກິດ, ຕັດການຄ້າ, ຕັດການລົງທຶນ, ລົງໂທດແຊງຊັນ, ປິດເສັ້ນທາງ. ເຫັນບໍ່? ປິດເສັ້ນທາງພີ່ນ້ອງ. ທາງດ້ານເສດຖະກິດ, ທາງການເມືອງ ເຂົາປິດເສັ້ນທາງ. ໃນທີ່ສຸດພີ່ນ້ອງ ເສດຖະກິດຣັດເຊຍນັ້ນເຈີທາງຕັນ ໄປບໍ່ໄດ້ແລ້ວ, ເງິນເບິດແລ້ວ. ຍ້ອນວ່າໄປຂ້ານັກທຸລະກິດ, ໄປຍຶດເອົາຂອງເຂົາມາເຮັດສົງຄາມ. ເຫັນບໍ່? ດຽວນີ້ຄົນມັນໄປຂ້າ, ຂ້າແບບຜະເດັດການຂ້າເນາະ. ໃນເມື່ອເປັນຈັ່ງຊີ້ແລ້ວ ອ້າວ ອາເມລິກາຊ່ອຍ ມັນກໍຊ່ອຍແລ້ວ ເພາະວ່າຄົນສະຫຼາດຫັ້ນນະ ເຂົາປ່ຽນຂ້າງໄດ້ ກໍຍັງວ່າ ໃນການເມືອງໄມ່ມີສັດຕູແທ້ ແລະ ມິດຖາວອນ. ເປັນຫຍັງຢູເຄຣນ ເປັນຫຍັງຫວຽດນາມຈັ່ງໄປຊ່ອຍຢູເຄຣນ? ກໍໃນອະນາຄົດກໍຫວຽດນາມກໍຕ້ອງການຫຍັງ? ຕ້ອງການເທັກໂນໂລຢີຈາກຢູເຄຣນ. ງ່າຍໆ ງ່າຍໆເດ້. ແມ່ນ ທ່ານປະດິດ. ໃນເມື່ອເປັນເຊັ່ນນັ້ນແຫຼະພີ່ນ້ອງ ໃນເມື່ອປູຕິນເບິດເງິນແລ້ວ ເອົາເງິນອອກໄປຂະຫຍາຍໃນທົ່ວໂລກນີ້ ລາວກໍເອົາໄປໃຫ້ ຝຣັ່ງເສດກໍເອົາໄປໃຫ້ອີນາຍເລີເປນນີ້ຢືມ ເອົາໄປລົງທຶນແບບການເມືອງວ່າຊັ້ນໄປ. ດຽວນີ້ເງິນມັນບໍ່ກັບເຂົ້າປະເທດ ແລ້ວເງິນທີ່ໄປລົງທຶນໃນຕ່າງປະເທດນັ້ນ ໄປຝາກໄວ້ໃນທະນາຄານໂລກນັ້ນ ພີ່ນ້ອງ ເຂົາກໍຍຶດໄວ້ເບິດ. ໃນຢູໂຣບ 300 ພັນກວ່າລ້ານ, ໃນອາເມລິກາກໍບໍ່ນ້ອຍ, ໃນອັງກິດກໍບໍ່ນ້ອຍ. ເຂົາຍຶດແລ້ວເຂົາມາໃຫ້ຢູເຄຣນ, ອັງກິດຍຶດແລ້ວເຂົາມາໃຫ້ຢູເຄຣນ, ເອົາແຕ່ດອກເບ້ຍມາໃຫ້ກໍຫຼາຍພໍແຮງແລ້ວ. ຂະໜາດໃນຢູໂຣບນະ ດອກເບ້ຍປີໜຶ່ງ 1,000 ກວ່າລ້ານ, ເອົາແຕ່ດອກເບ້ຍຊື່ໆນະ 1,000 ກວ່າລ້ານນະ. ເອົາເງິນຂອງຊັບສິນຂອງຣັດເຊຍນະ ທີ່ຄ້າຂາຍນ້ຳມັນ ທີ່ລົງທຶນເອົາປະໄວ້ໃນທະນາຄານນັ້ນ ເຂົາຍຶດ ເພາະວ່າເຂົາຕັດສິນວ່າເຈົ້າຜິດ ເຂົາຈຶ່ງຍຶດ. ແລ້ວຖ້າຣັດເຊຍລົ້ມສະຫຼາຍ, ລົ້ມຄັ້ງນີ້ມັນລົ້ມໜັກເດ້. ຊ້າງລົ້ມທັບແມງວັນເດ້ພີ່ນ້ອງ.